ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນ ວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້ ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ. ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ທ່ານ ສສ ຄົນນີ້ທຸກຄົນ, ທ່ານ ສສ ຄົນນີ້ເວົ້າດີອີກແລ້ວທຸກຄົນ. ທ່ານ ສສ ຄົນນີ້, ທ່ານຍິງຄົນນີ້ຄວນເປັນນາຍົກລັດຖະມົນຕີຂອງປະເທດລາວເນາະທຸກຄົນເນາະ. ຈານເປິ້ນໄດ້ຟັງເພິ່ນແລ້ວ ຈານເປິ້ນຂົນລຸກເລີຍທຸກຄົນ. ຄືແບບເພິ່ນເວົ້າດີແຮງເນາະທຸກຄົນເນາະ. ກະຄືແບບວ່າເພິ່ນນີ້ເປັນ ຢາກອະທິບາຍຄວາມຮູ້ຂອງເພິ່ນອອກມາ ແລ້ວເພິ່ນເວົ້າຄັດຄ້ານລັດຖະມົນຕີລາວເນາະທຸກຄົນເນາະ ຫຼືວ່າພັກລັດລາວເນາະທຸກຄົນເນາະ. ເພິ່ນໄດ້ເວົ້າອອກມາວ່າ ຄືແບບວ່າສິ່ງທີ່ລັດຖະບານເຮັດຢູ່ໃນຕອນນີ້ເນາະ ເຮັດພາລະກິດຢູ່ໃນຕອນນີ້ນີ້ ຄືແບບຜົນກະທົບ ສົ່ງຜົນກະທົບຕໍ່ປະຊາຊົນແຮງເນາະທຸກຄົນເນາະ. ສະຫວັດດີຄັບ ສະຫວັດດີທຸກໆຄົນນະຄັບຜົມ ສະຫວັດດີຄົນທີ່ຕິດຕາມຈານເປິ້ນນະຄັບ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີຄົນທີ່ຕິດຕາມຈານເປິ້ນເດີ ບໍ່ວ່າຊິເປັນ FC ຝັ່ງລາວ ແລ້ວກະ FC ຝັ່ງໄທເນາະທຸກຄົນເນາະ. ມື້ນີ້ທຸກຄົນ ມື້ນີ້ມາເວົ້າເລື່ອງ ສສ ອີກແລ້ວເນາະທຸກຄົນເນາະ ເພາະວ່າຈານເປິ້ນໄປເຫັນຄລິບມານີ້ ຈານເປິ້ນນີ້ຮູ້ສຶກດີ ແລ້ວຮູ້ສຶກແບບວ່າເພິ່ນເວົ້າມານີ້ຂົນລຸກເນາະທຸກຄົນເນາະ ເລີຍຢາກເອົາມາເຜີຍແຜ່ໃນຊ່ອງທາງຈານເປິ້ນ ເພື່ອຢາກໃຫ້ພີ່ນ້ອງຊາວລາວ ແລ້ວກະພີ່ນ້ອງຊາວໄທເນາະທຸກຄົນເນາະ ເບິ່ງນຳກັນວ່າເພິ່ນໄດ້ເວົ້າອີ່ຫຍັງແດ່ເນາະທຸກຄົນເນາະ. ເພິ່ນນີ້ອອກມາເວົ້າເພື່ອແບບວ່າໃຫ້ລັດນີ້ໄປທາງທີ່ດີ ແລ້ວມີຄວາມຄິດຄື ສສ ທ່ານນີ້ ທ່ານຍິງຄົນນີ້ນີ້ ເພິ່ນໄດ້ເວົ້າອອກມາ ແລ້ວເພື່ອຢາກໃຫ້ລັດນີ້ໄປນຳເພິ່ນ ແຕ່ວ່າຈັກລັດຊິໄປນຳຫຼືບໍ່ເນາະທຸກຄົນເນາະ. ເພິ່ນກະໄດ້ຄັດຄ້ານກັນ ກະຊິປະມານນີ້ເນາະທຸກຄົນເນາະ. ເພາະວ່າໃນພາວະຕອນນີ້ ໃນເສດຖະກິດຊ່ວງນີ້ ຄືເລື່ອງເງິນ ໜຶ່ງນີ້ຄືແບບເລື່ອງເງິນແຫຼະທີ່ສຳຄັນທີ່ສຸດ ເພາະວ່າລັດເຮັດຫຍັງກະເຮັດກັບປະເທດຈີນ ເຮັດກັບຄົນຈີນເນາະທຸກຄົນເນາະ. ໄປກູ້ໜີ້ຈີນມາ ແລ້ວຫາໃຊ້ບໍ່ທັນ ແລ້ວຜົນກະທົບມາ ຜົນກະທົບໃຜທຸກຄົນ? ຜົນກະທົບປະຊາຊົນເນາະທຸກຄົນເນາະ ເພາະວ່າລັດບໍ່ມີຄວາມຊ່ວຍເຫຼືອປະຊາຊົນເລີຍ. ຄືແບບພີ່ນ້ອງປະຊາຊົນລາວເຮົານີ້ ຊິຢູ່ແບບປູໆໝູໆໄດ໋ທຸກຄົນ. ຄຳວ່າປູໆໝູໆນີ້ ຄືແບບຢູ່ໃຜຢູ່ມັນ ຢູ່ຕາມບ້ານຕາມເມືອງ ຢູ່ຕາມ ຄືແບບວ່າບໍ່ຢາກຫຍຸ້ງກັບພັກລັດ ບໍ່ຢາກຫຍຸ້ງກັບການເມືອງ ພີ່ນ້ອງປະຊາຊົນໃດ໋ ມີກິນກະຫາໃຊ້ກິນເອງ ມີຢູ່ມີກິນກະຫາໃຊ້ກິນເອງ ພັກລັດບໍ່ໄດ້ຊ່ວຍເຫຼືອອີ່ຫຍັງ ນັບແຕ່ຖະໜົນຫົນທາງ ຢູ່ບ້ານຢູ່ເມືອງເຂດຊົນນະບົດນີ້ ໂອ້ຍ ທຸກຄົນ ໜ້າຝົນໜ້າແລ້ງ ບໍ່ວ່າຊິເປັນໜ້າຝົນ, ຄັນວ່າໜ້າຝົນນີ້ກໍເປັນຂຸມເປັນຫຼຸມ, ນ້ຳເປັນຂີ້ຕົມເປັນໂຄນ, ລົດໄປມາຫາສູ່ກັນນີ້ຍາກເນາະທຸກຄົນເນາະ. ຄັນວ່າເປັນໜ້າແລ້ງກໍຂີ້ຝຸ່ນຂີ້ໄງ່ເຕັມໄປເບິດເນາະທຸກຄົນເນາະ. ນີ້ແຫຼະສິ່ງທີ່ຜົນກະທົບຂອງປະຊາຊົນເນາະທຸກຄົນເນາະ, ກິນຢູ່ປາກທ້ອງນີ້ຄືຍາກ. ແລ້ວຊ່ວງນີ້ນີ້ຄືແບບເພິ່ນປະຊຸມກັນຢູ່ໃນຫ້ອງການປະຊຸມນີ້ທຸກຄົນເນາະ, ບໍ່ວ່າຊິເປັນ ສສ ຫຼາຍໆຄົນນີ້ເນາະທຸກຄົນເນາະ, ເພາະວ່າ ສສ ນີ້ຊິມີທຸກເຂດທຸກເມືອງໄປປະຊຸມເນາະທຸກຄົນເນາະ. ແລ້ວ ສສ ແຕ່ລະຄົນເວົ້າບໍ່ຄືກັນ, ຖະແຫຼງຂ່າວບໍ່ຄືກັນ. ເພາະວ່າຫຍັງ? ເພາະວ່າ ສສ ເພິ່ນມີຄວາມຄິດຂອງໃຜຂອງມັນເນາະທຸກຄົນເນາະ. ແລ້ວຈານເປີ້ນເຊື່ອວ່າ ເວົ້າກໍໄດ້ແຕ່ເວົ້າ. ທຸກຄົນວ່າບໍ່? ທຸກຄົນວ່ານຳຈານເປີ້ນບໍ່? ເວົ້າອອກໄປ, ສະເໜີອອກໄປ, ກໍໄດ້ແຕ່ສະເໜີ, ກໍໄດ້ແຕ່ເວົ້າອອກໄປ. ເພາະວ່າຫຍັງທຸກຄົນ? ເພາະວ່າພັກລັດບໍ່ເຫັນນຳ. ຖ້າວ່າເວົ້າດີເກີນໄປ, ເວົ້າຕົງເກີນໄປ, ພັກລັດກໍບໍ່ເຫັນນຳເນາະທຸກຄົນເນາະ. ແລ້ວ ສສ ຄົນນັ້ນກໍຊິຫາຍໂຕໄປເນາະ ທຸກຄົນເນາະ, ກໍຊິປະມານນີ້. ເພາະວ່າເວົ້າຄວາມຈິງອອກໄປແລ້ວ ລັດຖະບານກໍຄັດຄ້ານຄືເກົ່າ, ບໍ່ເຫັນດີນຳເນາະທຸກຄົນເນາະ. ນີ້ແຫຼະສິ່ງທີ່ພີ່ນ້ອງປະຊາຊົນ, ເຫດຜົນພີ່ນ້ອງປະຊາຊົນ ເພິ່ນບໍ່ຢາກຫຍຸ້ງນຳການເມືອງ, ເພິ່ນບໍ່ຢາກຫຍຸ້ງນຳພັກລັດເນາະທຸກຄົນເນາະ. ເພາະວ່າຫຍັງ? ເພາະວ່າພັກລັດບໍ່ເຄີຍມາຊ່ວຍເຫຼືອພີ່ນ້ອງປະຊາຊົນເລີຍເນາະທຸກຄົນເນາະ. ໄປ ຈານເປີ້ນຊິພາໄປເບິ່ງທ່ານ ສສ ຄົນນີ້, ທ່ານຍິງຄົນນີ້ເນາະທຸກຄົນເນາະ. ຈານເປີ້ນເວົ້າໄດ້ເຕັມປາກເລີຍວ່າ ທ່ານຍິງຄົນນີ້ນີ້ຄວນເປັນຜູ້ນຳ, ຄວນເປັນພັກລັດຂອງປະຊາຊົນລາວ, ຂອງປະເທດລາວເນາະທຸກຄົນເນາະ. ໄປ ໄປຟັງຄລິບນຳຈານເປີ້ນອີກເທື່ອໜຶ່ງເນາະທຸກຄົນເນາະ. ໄປ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້, ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນ ວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້, ແລ້ວມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ແລ້ວບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ແລ້ວເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ. ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ນີ້ແຫຼະເນາະທຸກຄົນເນາະ, ນີ້ແຫຼະຄຳເວົ້າຂອງທ່ານ ສສ ຄົນນີ້ເນາະທຸກຄົນເນາະ. ທຸກຄົນໄດ້ຟັງແລ້ວ ແລ້ວຮູ້ສຶກເປັນຈັ່ງໃດແດ່ທຸກຄົນ? ຖ້າທຸກຄົນຮູ້ສຶກຈັ່ງໃດກໍຄອມເມັນມາບອກຈານເປີ້ນ ຫຼືວ່າຄອມເມັນບອກທຸກໆຄົນເນາະທຸກຄົນເນາະ. ແຕ່ວ່າຈານເປີ້ນວ່າທ່ານ ສສ ຄົນນີ້, ທ່ານ ສສ ຍິງຄົນນີ້ ຄວນເປັນຜູ້ນຳລາວເນາະທຸກຄົນເນາະ. ເພິ່ນເວົ້າດີ ປົກປ້ອງປະຊາຊົນເນາະທຸກຄົນເນາະ, ເພິ່ນອອກມາເວົ້າ. ແຕ່ວ່າຈານເປີ້ນວ່າເພິ່ນຊິຢ້ານ ເພິ່ນຄັດຄ້ານກັນກັບພັກລັດໃຫຍ່ເນາະທຸກຄົນເນາະ. ສຳລັບຄລິບນີ້ຈານເປີ້ນກໍຊິໄດ້ລາລົງສ່ຳນີ້ເດີທຸກຄົນເດີ. ສຳລັບຄລິບນີ້ຈານເປີ້ນຝາກກົດໄລກົດແຊ ກົດຕິດຕາມຈານເປີ້ນ, ຢ່າລືມກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບຕໍ່ໄປຂອງຈານເປີ້ນເນາະທຸກຄົນເດີ. ສຳລັບຄລິບນີ້ຊິໄດ້ລາລົງແລ້ວ, ສະບາຍດີ, ສະຫວັດດີຄັບ.